ຄິດຮອດຫຍັງກໍອົດເອົານີ້ເດ້ ເຮັດໃດເຮົາບໍ່ມີ. ເອົາ ເວົ້ານຳເມຍ ເວົ້ານຳເມຍກ່ອນເດີ ຊັ້ນເດີ. ເອົາ ຊຸມເຈົ້າເວົ້າກັນເດີ ເຮັດຄືຂ້ອຍບໍ່ໄດ້ນັ່ງຢູ່ນີ້ເດີ. ເປັນແທ້ນີ້. ຄິດຮອດຂ້ອຍບໍ່ເຮີ້ຍ? ຄິດຮອດຢູ່. ຄິດຮອດແດ່ ຢາກເມືອ ຄັນມີເງິນນີ້ ຫ້ວຍ ເມືອໄດ໋ນີ້. ກິນເຂົ້າແລງແລ້ວບໍ່ເນາະ? ກິນເຂົ້າແລງແລ້ວ. ຍັງແຫຼະ ຫາກໍເລີກງານ. ເສື້ອໄດ້ ເສື້ອເຈົ້າບ່າວກັບສົ້ງມີບໍ່? ຖາມເບິ່ງດູ ມີບໍ່ຊຸດເປັນເຈົ້າບ່າວນີ້? ຊຸດເຈົ້າມີຢູ່ບໍ່ຊຸດນະ? ບໍ່ມີແລ້ວ. ຍັງຊິຝາກເຖິງອັນນັ້ນ ແມ່ນ້ຳທິບບໍ່? ຖາມເພິ່ນດູ. ມີຫຍັງຊິຝາກເຖິງແມ່ນ້ຳທິບບໍ່? ມີ. ເວົ້າເລີຍ ເວົ້າເລີຍ. ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ກໍຂໍໃຫ້ເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍ ຮ້ອຍເທົ່າພັນເທົ່າ ຕະຫຼອດປີເດ້ ຕະຫຼອດໄປ. ໃຫ້ເພິ່ນອາຍຸໝັ້ນຂວັນຍືນ. ສາ ສາທຸ ສາທຸ. ກະດົນແລ້ວເນາະທີ່ເຮົາເປັນແຟນກັນ ແຕ່ອ້າຍນັ້ນກະທັນໄດ້ມີອີ່ຫຍັງເລີຍ ຜ່ານຮ້ອນຜ່ານໜາວກັບເລື່ອງລາວທີ່ຄຸ້ນເຄີຍ ຈົນມາຮອດມື້ລົງເອີຍໄດ້ແຕ່ງງານກັນ. ເຖິງບໍ່ມີເງິນທອງຄອງໝັ້ນເປັນແສນເປັນລ້ານ, ເຖິງບໍ່ໄດ້ຈັດງານໂຕະຈີນໃຫຍ່ໂຕ, ບໍ່ໄດ້ໃສ່ຊຸດໂກ້ຫຼູຫຼາ, ກະບໍ່ສຳຄັນເທົ່າເຮົາຮັກກັນດອກຫົວໃຈ. ຂໍຟ້າດິນເປັນພະຍານ ຄູ່ຄອງມະນາວ, ຂໍຜູ້ເຖົ້າພໍ່ແມ່ຜູກແຂນປ້ອນໄຂ່ ສູ່ຂວັນຮັບເກດມະນີເອົາໄວ້ສອງຄົນ. ງານແຕ່ງຄົນຈົນ ກະມີແຕ່ຮອຍຍິ້ມປົນນ້ຳຕາ. ຕົບມືນະແມ່. ປາດໂທ້ ອ້າຍມົນແຄນແກ່ນຄູນເດ້ນີ້ ໜ້າຫົວຢູ່ເທິງ. ເອີ ເນາະ ບໍ່ແມ່ນຕິວ່າ ປານອັນໝາຍ່ຽວໃສ່ສັງກະສີກໍບໍ່ປານ. ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ FC ສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຢ່າວ່າເວົ້າວ່າຄຳບໍ່ສຸພາບໃດ໋ພີ່ນ້ອງເອີຍ ກໍຄືວ່າ ໝູ່ຄູ່ກັນຊິມັກເວົ້າຫຍອກກັນນາພີ່ນ້ອງ. ຜູ້ໃດສຽງບໍ່ດີປານຮ້ອງເພງນະ ໂອ້ຍ ຮ້ອງຫຍັງເດອັນນີ້ ເພາະວ່າໝາຍ່ຽວໃສ່ສັງກະສີຍັງມ່ວນກວ່າ ເພາະວ່າ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີ ພໍ່ເຖົ້າແມ່ເຖົ້າ ປູ່ຍ່າ ອີ່ພໍ່ອີ່ແມ່ ນ້າບ່າວນ້າສາວ ປ້າລຸງ ໝູ່ເພື່ອນ ອ້າຍເອື້ອຍ ມິດສະຫາຍ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພໍ້ກັນຍາມແລງ ຍາມຄ່ຳໆ ມື້ນີ້ພີ່ນ້ອງ ຕາເວັນກໍຖືວ່າຕົກດິນແລ້ວລະເນາະ ໃກ້ລະ ສະຫຼົວໆ ສະຫຼົວໆ ສ່ຳນີ້ເນາະ ກຳລັງຊິຄ່ຳພີ່ນ້ອງເອີຍ. ກະມື້ນີ້ກະເກີດເຫດການບໍ່ຄາດຄິດຂຶ້ນຊ່ວງຫວ່າງແລງພີ່ນ້ອງເອີຍເນາະ ຖືວ່າເບິດບ້ານແນ່ເນາະ ໄດ້ຮັບຜົນກະທົບແນ່ນອນ ນັ້ນກໍຄືສະພາບອາກາດພີ່ນ້ອງ ເຫັນບໍ່ ເທິງຟ້ານີ້ ຖືວ່າບໍ່ເປັນໃຈປານໃດ ກໍຄືວ່າໄດ້ເນາະ ຍາມເພິ່ນພີ່ນ້ອງເອີຍ ຫ້າມເພິ່ນບໍ່ໄດ້ເນາະ ຍາມອັນເທວະດາເພິ່ນຍ່ຽວ ວ່າຊັ້ນຊະເນາະ ເທວະດາເພິ່ນເທນ້ຳລົງມາ ເຮັດໄດ້ຊະເນາະ ຍາມຟ້າຍາມຝົນເພິ່ນເອີ້ນນະ ເຮົາກໍຫ້າມບໍ່ໄດ້ ຫ້າມເພິ່ນບໍ່ໃຫ້ຕົກບໍ່ໄດ້ໄດ໋ພີ່ນ້ອງເອີຍເນາະ. ກະຕາມເບິ່ງຂ່າວນີ້ອີກປະມານ 4-5 ມື້ພຸ້ນແຫຼະພີ່ນ້ອງ ເພື່ອຊິເບິດຝົນ ຫາກແຕ່ວ່າຄົນບັດມັນແດດເດ້ ມື້ນີ້ກະ ມື້ວານນີ້ກະຄຶ້ມໆ ແດດໆ ແຕ່ວ່າຄົນນະກຳລັງກ່ຽວເລີຍນະ ຊ່ວງນີ້ກຳລັງແບບບຸກ ຖືວ່າເຂົ້ານ້ອງມະນາວນີ້ກະ ທີ່ເຮົາໄປເບິ່ງມື້ເຊົ້ານີ້ ບໍ່ເຫຼືອແນ່ນອນພີ່ນ້ອງ ບໍ່ເຫຼືອແນ່ນອນ ປຽກແນ່ນອນແຫຼະເນາະ ປຽກແນ່ນອນ. ຈັ່ງໃດຊິມາຖາມເພິ່ນວ່າເພິ່ນເອົາທັນຢູ່ບໍ່ເນາະ ເອົາທັນຢູ່ບໍ່ ເປັນຈັ່ງໃດເຂົ້ານ້ຳ ແລ້ວກະເວລາມື້ນີ້ກິນເຂົ້າກິນນ້ຳກັບພຽງ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳກັບຫຍັງ ແລ້ວກໍພະເອກເພິ່ນເດ້ ເປັນແນວໃດ ໂທມາຢູ່ບໍ່ເນາະ ຫຼືວ່າແນວໃດພີ່ນ້ອງ. ໄປຮັບໄປຊົມນຳກັນພີ່ນ້ອງ. ຕູ້ສິດກະຊ່ວງແລງຊີ້ກະຊິບໍ່ໄດ້ເທ່ໄດ້ຫຼໍ່ປານໃດດອກເດີພີ່ນ້ອງເດີເນາະ ເພາະວ່ານ້ຳຍັງບໍ່ໄດ້ອາບ ແຕ່ວ່າຫົວໃຈນີ້ກໍຍັງຫຼໍ່ຄືເກົ່າພີ່ນ້ອງ ຫຼໍ່ຊຸມື້ເດີເນາະ. ແຕ່ຂ້າແຖໜວດມານີ້ກໍ FC ກໍຍ້ອງຢູ່ໃດ໋ພີ່ນ້ອງເອີຍເນາະ. ແນະ ແຖໜວດໄດ້ ແຕ່ກີ້ໜວດຍາວເດ້ພີ່ນ້ອງເອີຍ ໂຈນກໍຄືເນາະ ໜ້າກໍຄືວ່າດຳເນາະ ຫາກຄົນລະແບບພີ່ນ້ອງເອີຍ ຄົນລະແບບເນາະ ເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະຝາກພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ຄືເກົ່າແດ່ເດີພີ່ນ້ອງເນາະ. ຕອນນີ້ກຳລັງຊິຂຶ້ນໄປຫານ້ອງມະນາວເດີ ກັບຄອບຄົວເພິ່ນເປັນໃດ ມາຄົບໜ້າຄົບຕາກັນເບິດແລ້ວບໍ່ເນາະ ກິນເຂົ້າກິນນ້ຳກັບຫຍັງແລງມື້ນີ້ເນາະ ໄດ້ຫຍັງກິນເນາະ ເປັນແນວໃດ ກ່ຽວເຂົ້າແລ້ວແລ້ວບໍ່ ຫຼືວ່າຍັງ? ເອີຍ ພີ່ນ້ອງເອີຍ ນີ້ກຳລັງຊິຂຶ້ນເຖິງເຮືອນນີ້ແຫຼະບາດນີ້ ກຳລັງ ຫົນທາງມັນຫຍັງກໍກຳລັງແຫ້ງພີ່ນ້ອງເອີຍ ຝົນກະໃຄແຕ່ວ່າບໍ່ໄດ້ຕົກແຮງປານໃດ ແຕ່ວ່າມັນລິນ ມັນລິນເຫິງເຕີບກີ້ນີ້. ສະບາຍດີ. ພີ້ ທາງພີ້ມັນຍັງແຈ້ງ. ດຽວດິ. ສະບາຍດີໄໝ? ສະບາຍດີ. ເປັນໃດ ມາແຕ່ເຫິງແລ້ວບໍ່ນາ? ມາແຕ່ນານະ ເຫິງເຕີບແລ້ວ. ອາບນ້ຳອາບໃນຮຽບຮ້ອຍ? ອາບແລ້ວ. ນີ້ຄືຕັດດັງບໍ່? ເປັນຫວັດ. ຢາກມືດແດ່ພີ່ນ້ອງ ເປີດດອກໄຟໃຫ້ເພິ່ນແຈ້ງສະຫວ່າງ. ມາຄົບເບິດແລ້ວບໍ່ເຮືອນຊານ? ມາຄົບຄູ່ຄົນນະ. ເພິ່ນຢູ່ໃນບໍ່? ຢູ່ໃນ. ເພິ່ນເຮັດໄດ້ຫຍັງກິນ ຄືສຽງຕຳປຶ້ງປຶ້ງປຶ້ງຢູ່? ຕຳແຈ່ວ. ຮະ? ກິນກັບຂວບກິນດອກ. ໄດ້ຈີໂປມ. ໄດ້ຈີໂປມ. ຈີໂປມເນາະ ຈີລໍ. ໃຜໄປຫາຈີໂປມ? ແມ່. ຂຸດຫວ່າງແລງນີ້ບໍ່? ຂຸດຫວ່າງແລງນີ້. ເອີ ຂຸດຫວ່າງຝົນຕົກ. ແມ່ນ. ບໍ່ ເຂົ້າກໍບໍ່ໄດ້ກ່ຽວ. ບໍ່ໄດ້ກ່ຽວ. ກູ້ກໍບໍ່ໄດ້ບໍ່? ບໍ່ໄດ້ກູ້ຄັບ. ຄັນກູ້ກໍບໍ່ໄດ້ບໍ່ ຕົວຝົນຕົກໃສ່? ບໍ່ໄດ້ແລ້ວ ມັນປຽກ. ປະໄວ້ຫັ້ນເລີຍ. ປະມັນເລີຍ. ຖ້າມັນລິນຫຼາຍມື້ເດ້? ຫຼາຍມື້ກໍປະຫັ້ນແຫຼ້ວ ຖ້າມັນເຊົາ ຖ້າມັນເລດ ຖ້າມັນແຫ້ງພຸ້ນແຫຼະ. ເອີ ເອົາມາມັນກໍແຕກງອກພຸ້ນແຫຼະ. ເອີ ປະໄວ້ແບບນັ້ນເລີຍຕິ? ແມ່ນ. ກູ້ບໍ່ທັນຊ້ຳບໍ່? ບໍ່ທັນ. ປຽກເບິດ. ປຽກ. ກ່ຽວມື້ເຊົ້ານີ້ປຽກເບິດທີບ. ປຽກເບິດທີບ. ນີ້ພີ່ນ້ອງເອີຍເນາະ ບັດເຂົ້າໄຮ່ທີ່ດຳງາມ ພັດປຽກຊ້ຳ. ປຽກ. ເອີ ເອົາບໍ່ທັນພີ່ນ້ອງເອີຍເນາະ ຍາມຟ້າຍາມຝົນໄປຊີ້ແຫຼະ. ເອີ ນະ ຄືຊິບໍ່ເຫິງດອກຕິເນາະ ມະນາວເນາະ. ບໍ່ຕົກເຫິງດອກ ເດ້. ແຕ່ວ່າຫາກະເຮັດເນາະ ຍັງບໍ່ໄດ້ກິນເນາະ. ຍັງບໍ່ໄດ້ກິນ. ພະເອກໂທມາໄດ້ບໍ່? ຍັງ. ຊ່ວງຈັກໂມງເພິ່ນໂທມາແຕ່ເກົ່າ? 7 ໂມງ. ຄ່ຳກວ່ານີ້ບໍ່? 6 ໂມງ 7 ໂມງ. 7 ໂມງ 8 ໂມງພຸ້ນແຫຼະເນາະ. ແມ່ນ. ເພື່ອລາວເລີກງານ ເພື່ອລາວອັນ ອາບນ້ຳອາບໃນ ພັກຜ່ອນເຮັດກິນອີກ. ກິນຢາແລ້ວບໍ່ມື້ນີ້? ຍັງ. ຈັກວ່າແມ່ນບໍ່ຈັກຫັ້ນນະ. ແມ່ນແລ້ວ. ຫານານຕາຍດີ. ເອົາມາພີ້ເຕີ ເຕີ ສຽງໂທລະສັບແຫຼະ ນານຕາຍອີ່ຫຼີນ້ອງເຂີຍລາວວ່າ. ນ້ອງຊາຍເລີຍເນາະ ບໍ່ແມ່ນນ້ອງເຂີຍເນາະ. ນ້ອງຊາຍ ນ້ອງຊາຍ ນ້ອງເມຍນະ. ຢາກເວົ້ານຳເມຍເຈົ້າບໍ່ ຊັ້ນດອກ. ຢາກເວົ້ານຳເມຍເຈົ້າບໍ່? ຕ້ອງຜ່ານລຸງກ່ອນໄດ໋ ຕ້ອງຜ່ານລຸງກ່ອນໄດ໋. ເອີ ໄດ້ ໄດ້ ໄດ້. ນີ້ເນາະ. ເອົ້າ ຍັງບໍ່ມືດຢູ່ທາງພູ້. ເອົ້າ ສະບາຍດີເດີ ຖ່າຍຄລິບຢູ່. ເນັດເພິ່ນນະ. ເນັດເຮົາບໍ່ ຫຼືເນັດລາວຊ້ານີ້ເຕີ? ອາໂລ ເນັດຊ້າກີ້ນີ້ ຖ່າຍຄລິບຢູ່ໄດ໋ນີ້. ອໍ ມາພໍດີເນາະ. ພໍດີເລີຍ ຈັ່ງວ່າໝໍເຕີວ່ານານຕາຍແທ້ນີ້ ເວົ້າຂວັນຕະໂທມາແລ້ວວະ. ແມ່ນຍັງແຈ້ງຢູ່ ຢູ່ພຸ້ນຝົນບໍ່ໄດ້ຕົກບໍ່ດຽວນີ້? ບໍ່ ມື້ນີ້ຝົນບໍ່ຕົກ ແຈ້ງແລ້ວ ເພິ່ນຮື້ຫ້ອງຖິ້ມໝົດແລ້ວນີ້. ອ້າວ ຊິນອນໃສຊະນີ້ນະ? ພຸ້ນ ໄປນອນຝັ່ງທາງພຸ້ນ ຝັ່ງນີ້ເພິ່ນຮື້ອອກເບິດແລ້ວ. ເພິ່ນມີຫຼາຍໝ່ອງ. ໂອ້ ໄປໄດ້ ຄິດຮອດເມຍບໍ່? ຄິດຮອດຫັ້ນແຫຼ້ວ. ໂອ້ຍ ຄິດຮອດ ຈັ່ງກໍອົດເອົານີ້ເດ້ ເຮັດຈັ່ງໃດເຮົາບໍ່ມີ. ເອົາ ເວົ້ານຳເມຍ ເວົ້ານຳເມຍກ່ອນເດີ ຊະເດີ. ຊຸມເຈົ້າເວົ້າກັນເດີ ເຮັດຄືຂ້ອຍບໍ່ໄດ້ນັ່ງຢູ່ນີ້ເດີ. ເປັນແທ້ນີ້. ຄິດຮອດຂ້ອຍບໍ່ເຮີ້ຍ? ຄິດຮອດຢູ່. ຄິດຮອດແດ່ ຢາກເມືອ ຄັນມີເງິນນີ້ ຫ້ອຍເມືອໄດ໋ນີ້. ກິນເຂົ້າແລງແລ້ວບໍ່ເນາະ? ກິນເຂົ້າແລງແດ່. ຍັງແຫຼະ ຫາກໍເລີກງານ. ເລີກຄ່ຳອີ່ຫຼີເນາະ. ເລີກຄ່ຳ. ທ່ານໄດ້ເຂົ້າຫ້ອງຄ່ຳບໍ່ດຽວນີ້? ບໍ່ ຂ້ອຍຍ່າງມາທາງນີ້ ມາເກັບເອົາຂອງຂ້ອຍທີ່ເກັບໄວ້ ຊິເອົາເມືອຫ້ອງທາງພຸ້ນ. ຍ້າຍຫ້ອງຕິ? ທາງຕາເວັນອອກພຸ້ນ. ໄດ້ເບິ່ງຄລິບຢູ່ບໍ່? ເບິ່ງຄລິບເມຍຢູ່ບໍ່ຊະ? ໄດ້ເບິ່ງຄລິບຂ້ອຍຢູ່ບໍ່? ເບິ່ງຢູ່ຫັ້ນແຫຼະ. ເບິ່ງກໍໄດ້ແຕ່ເບິ່ງຫັ້ນແຫຼະ. ໄດ້ຫຍັງກິນແລງມື້ນີ້ເນາະ? ຈະໄດ້ຫຍັງກິນແລງມື້ນີ້? ຈີ່ນາງເຂັມແຫຼະ. ຍັງບໍ່ເບິດຢູ່ບໍ່ນາງເຂັມ? ຍັງບໍ່ເບິດບໍ່? ໂອ້ຍ ບໍ່ແມ່ນມັນຊິໄດ້ກິນງ່າຍເນາະ ໜັງກໍໄດ້. ສອງສາມເສັ້ນກໍພໍເດ້. ອີ່ມເລີຍຕິ? ອີ່ມແຫຼະ ກໍບໍ່ໄດ້ກິນທຸກມື້ດອກ ໜັງກໍໄດ້. ເຮົາກໍຫາກິນແນວໃໝ່ແດ່. ຕຳບັກຫຸ່ງ ລວກຜັກ ວ່າຊັ້ນ ຕຳບັກຖົ່ວ ແກງໄປຊັ້ນແຫຼະ. ຝົນ ກ່ຽວເຂົ້າກັບຝົນຕົກ ຫ້າມເຂົ້າປຽກເບິດຕິ? ກ່ຽວເຂົ້າກັບຝົນຕົກ ຫ້າມເຂົ້າ. ມື້ນີ້ນີ້ ມື້ນີ້ແຫຼະ ໜ້າກະຕົກມື້ນີ້ແຫຼະ. ໂອ້ ວານນີ້ກໍຍັງແດດຢູ່ ວານນີ້ກໍໄດ້. ຄັນເຮັດຄືເກົ່າ ໄຄຢູ່ດອກ ມັນບໍ່ແຊ່ນ້ຳ ເຮັດເປັນກຳໄວ້. ກ່ຽວເປັນພອນ. ໂອ້ຍ ກ່ຽວເປັນພອນກໍພໍດີ ໄດ້ເຊີພອນພຸ້ນແລ້ວ. ພອນໃຫຍ່ເຕີບເລີຍເນາະ. ຫ້າຫົກກຳພຸ້ນແຫຼະ. ໂອ້ ຄືບໍ່ເຮັດເປັນມັດ ມັດຄືເກົ່າ ມັດເປັນກຳແລ້ວກໍ ມັດບໍ່ໄດ້ ເຂົ້າມັນເຕ້ຍ ມັນສັ້ນ. ເຂົ້າພັດເຂົ້າງາມຊ້ຳເນາະ. ອໍ ເຂົ້າດຳເອົາເນາະ. ໂຕທັງບໍ່ໄດ້ແມ່ນທັງດຳນະ. ກ່ຽວຫວ່າງແລງນີ້ນະ. ບໍ່ແມ່ນທັງດຳນະ ທັງດຳນະງາມຢູ່ນະ ມັດໄດ້ຢູ່ ແບບທັງເງິນບານນີ້ມັນມັດບໍ່ໄດ້. ມັນສັ້ນ. ແມ່ນແລ້ວ ກ່ຽວອີກບໍ່ ອັນໄຮ່ໂຕວານນະ ມື້ນີ້ນະ? ກ່ຽວໄຮ່ໜອງຫັ້ນແຫຼ້ວ ທັງເຄິ່ງບ້ານນັ້ນນະ. ກ່ຽວຕໍ່ອີກຕິ? ກ່ຽວຕໍ່ອີກ. ຢ້ານວ່າກ່ຽວຕໍ່ ໜອງໂຕນ້ຳບໍ່ຕົກຈັກເທື່ອຫັ້ນຫວາ? ເປັງບໍ່ແຫ້ງຈັກເທື່ອຫັ້ນຫວາ? ມັນບົກແລ້ວບັດນີ້. ກ່ຽວ ມາ ພໍດີເປັນຕົມ ພໍດີເປັນຂີ້ຕົມເມືອກ. ເປັນໄດ ເພິ່ນໂທຫາທາງພຸ້ນຢູ່ບໍ່? ໂທຫຼິ້ນຢູ່ບໍ່ທາງພຸ້ນກະ? ເຈົ້າໂທເມືອຫາປ້າຢູ່ບໍ່? ໂທ ຢູ່. ເພິ່ນແລ້ວແລ້ວບໍ່ ເຂົ້ານ້ຳເພິ່ນເນາະ ທາງນັ້ນເນາະ? ຍັງຄືກັນ. ຂອງເຮັດພ້ອມກັນເນາະ ລະດູດຽວກັນເນາະ? ແມ່ນ ເຮັດພ້ອມກັນ. ບອກຂ່າວດີຜົວດູ ມີຂ່າວດີຫຍັງແດ່ ບອກ ບອກແລ້ວຈ້ະ ບອກແລ້ວ ໂຕຜົວໂຕເນາະ ແມ່ນຜົວເຕັງ ເຕັງມັນຊິມີຜົວເນາະ. ເພິ່ນມາແຈ້ງຂ່າວດີມື້ນີ້ ຕູ້ຊິດກະ. ເອີ ຂ່າວດີແນວໃດ? ເພິ່ນວ່າຊິຊື້ກະປຸ້ນໃຫ້. ໃຜ? ບໍ່ໄດ້ແມ່ນຂ້ອຍໄດ້ຊື້ນະ. ໃຜຊື້? ໃຜເປັນຄົນຊື້? ເອື້ອຍນ້ຳທິບ. ແມ່ຫຍັງ? ແມ່ນ້ຳທິບ. ຜູ້ລາວຊື້ເຜົາບ່ອນຢູ່ບ່ອນນອນໃຫ້ຫັ້ນເດ້. ເອີ ກະປຸ້ນເປັນແບບກະປຸ້ນແຫ້ງນັ້ນບໍ່? ກະປຸ້ນເຮັດງານດອກ ງານຜູກແຂນນັ້ນແຫຼ້ວ ກະປຸ້ນແບບວ່າມີເຫຍື່ອ ມີນ້ຳ ມັນມີກະປຸ້ນ. ກະປຸ້ນ ບໍ່ແມ່ນກະປຸ້ນແຫ້ງ ກະປຸ້ນເຂົາຂາຍນຳຕະຫຼາດນະ. ເອີ ເອີ ເອີ. ແລ້ວກະເຕັນອີກ ເຕັນອີກ ເຕັນກາງໃຫ້ແຂກຄົນແດ່ນັ່ງ ໂຕະຕັ່ງ. ຄຳວ່າມາຂຶ້ນເຮືອນກັບເບິ່ງແດ່ນະ ເສົາທາງຫຼັງມັນໂລດເຊເລີຍ ທາງຫຼັງມະນາວນະຫັ້ນນະ ເບິ່ງແດ່ພີ່ນ້ອງ. ດີໃຈຢູ່ບໍ່? ຖາມເພິ່ນດູ. ດີໃຈຢູ່ບໍ່? ມີກຳລັງໃຈຢູ່ບໍ່? ດີໃຈແລ້ວ ດີໃຈແຮງທີ່ສຸດ. ມີແຕ່ໄດ້ເງິນມາເທົ່າໃດບາດນີ້ ຊິມາບວກກັນຊື້ລົດໄຖ. ເອີ ເອົາ ແນວຢູ່ແນວກິນກະ ຜູ້ໃຫຍ່ເພິ່ນກະຊົດຊ່ອຍມາຫຼາຍເຕີບແລ້ວເດ້ບາດນີ້ເນາະ. ຈັກອັນໃດຊິຊື້ຕົ້ມໄກ່ອີກເດ້ຫະ ໄກ່ມາແກງອີກຫັ້ນ. ແລ້ວກະໄດ້ເຕັນອີກ ຊິເຊົ່າເຕັນໃຫ້ອີກສອງຊຸດ ສອງດາງ. ຈັກຊິປະໃສເຕັນກະໄດ້ຫັ້ນນະ. ຫອມເນາະ. ອັນບ່ອງລຸ່ມນີ້ກະຄາອັນ ຄາເສົາດິນ ຄຳບໍ່ ທາງຫຼັງນີ້ເນາະ ທາງຫຼັງບ້ານນີ້ ທາງຫຼັງບ້ານ ຫຼືວ່າຂົວຕົວໃດ ເຈົ້າວ່າຊິຂົວຕົວນີ້ບໍ່? ຂົວຕົວນີ້ໄລ່ລົງເບັນໜຶ່ງເນາະ. ເດີ ດາງໜຶ່ງ ສອງດາງກະໄດ້ຢູ່ນະ ກາງໂຕໄປນະ ໜ້າເລົ້ານີ້ໄດ້ຢູ່. ຫຼືວ່າຊິຍ້າຍເລົ້າບໍ່? ເອົາເພິ່ນ ໂອ້ຍ ລາວໄດ້ຍິນລາວອ້າຍໄດ້ໄປເຖົ້າລາວອ້າຍ ໂທ້ ສູຈະມາຍ້າຍເລົ້າກູບໍ່ ຄ້ອນໃສ່ຫົວສູກ່ອນແຫຼະເຈົ້າ. ເອີ ເຈົ້າຊິມ້າງທາງນີ້ບໍ່? ມ້າງຕົວນີ້ ຫຼັງຫ້ອງນ້ຳນີ້ເນາະ. ບາງຄົນໜຶ້ງເຂົ້າໜຶ້ງຫຍັງແປະ ຫວດເຂົ້າຫວດນ້ຳກໍ ຫຼືວ່າຂໍຕັ້ງທາງຫຼັງນີ້ບໍ່ໄດ້ບໍ່? ທາງເທິງຫົວເຮືອນນີ້ ມັນບໍ່ບັງ ບໍ່ບັງເນາະຕິ. ເອົ້າ ມັນກໍແກະຕິດກັບເຮືອນເຮົາຫັ້ນ ຊິບັງແຫງ. ແຮງຢູ່ແຕ່ງກິນກໍເຮັດຢູ່ຕາລ່າງນີ້ ແຮງພໍດີຄັກແຫຼະ. ມ້າງຫົວອອກໜ້ອຍໜຶ່ງ. ອັນນີ້ມັນຜັດ ຢ້ານມັນໃກ້ຫ້ອງນ້ຳ ຢ້ານວ່າໝູ່ເໝັນເດ້ນີ້. ມັນເຊິ່ງກັບຫ້ອງນ້ຳ ບ່ອນນັ່ງນີ້. ໂຍເຂົ້າໄປກໍມ້າງຫົວອອກໜ້ອຍໜຶ່ງ ແລ້ວກໍຕອກໃຊ້ໄປເລີຍ. ແມ່ນ ເຮົາມ້າງ ບໍ່ໄດ້ມ້າງເບິດ. ເອີ ມ້າງພໍແຕ່ທ່ຽວ ແລ້ວກໍໃຫ້ມໍເຕີໃຊ້ໃຫ້ເພິ່ນ. ເພາະວ່າມັນເປັນເດີ່ນງາມເດ້ ທາງນັ້ນ ທາງຫຼັງໄດ້ງາມກວ່າ. ທາງນີ້ສະອາດກວ່າທາງນີ້ ກວ້າງສະອາດກວ່າ. ອັນແຫຼະ ເຄີຍເພິ່ນແຫຼະຊິໄດ້ມາເຮັດ. ເພາະວ່າເພິ່ນກໍໄດ້ຕ້ອງມາໄດ້ຕຽມງານກ່ອນເດ້. ບໍ່ແມ່ນວ່າມື້ແຕ່ງໄດ້ຊິຈັ່ງຊິມາເດ້. ກໍຊິໄດ້ເມືອກ່ອນນັ້ນແຫຼະ. ຍັງແຕ່ເສື້ອເດ້ ເສື້ອເຈົ້າບ່າວກັບສົ້ງມີບໍ່? ຖາມເພິ່ນດູ ມີບໍ່ຊຸດເປັນເຈົ້າບ່າວນີ້? ຊຸດເຈົ້າມີບໍ່ຊຸດນະ? ບໍ່ມີແລ້ວ. ຊຸດຂາວເຮັດຫຍັງກໍໄດ້ ເສື້ອຂາວທຳມະດາ. ຖ້າຜູ້ໃຫຍ່ເພິ່ນຊື້ໃຫ້ກໍເອົາຢູ່ບໍ່? ບໍ່ເຄີຍແຕ່ງເມຍ. ຖາມດູ. ບໍ່ເຄີຍໄດ້ເຂົ້າມາຂວັນຈັກເທື່ອ. ຖາມເພິ່ນດູ ຄັນແມ່ນ້ຳທິບຊື້ໃຫ້ກໍຊິເອົາຢູ່ບໍ່? ກໍແມ່ນ້ຳທິບຊື້ໃຫ້ເຈົ້າຊິເອົາຢູ່ບໍ່? ເອົາ. ຖາມໄປຊື່ໃດ ຂ້ອຍກໍຖາມໄປຊື່ໃດ. ມະນາວໄດ້ເອົາບໍ່? ເອົາ. ຜົວກໍເອົາໄປເດ້ ເອົາຊຸດສີແດງຄືກັນບໍ່ ຫຼືວ່າແນວໃດ? ມັນຊິເປັນກຸດຈີນເດ້ບັດນັ້ນເນາະ. ມັນຊິເປັນງານແຕ່ງກັນຄົນຈີນໃນບາດນີ້ ແດງຈຶ່ງຄຶ່ງ. ຜົວເອົາສີຂາວກໍໄດ້ເນາະ ສີຂາວ ຫຼືວ່າສີກົມ ສີກົມ ສີແນວອື່ນກໍໄດ້ຢູ່ ງາມຢູ່. ຍັງແຕ່ເຄື່ອງສົມມາປູ່ຍ່າໄດ້ເນາະ ມະນາວເນາະ. ຍັງ. ເຮັດແນວໃດ ໄປຫາຂຸດຈິລໍເດີ ຂຸດຈິລໍ ຂຸດກົບ ຫາໜໍ່ໝອກໜໍ່ໄມ້ຂາຍແລ້ວ ເພື່ອຊິໄດ້ຈັ່ງຊື້ເຄື່ອງສົມມາປູ່ຍ່າ. ຈັກຄົນລາວມາ ຫົກຄົນແລ້ວຫວາ? ຫົກຄົນ. ແມ່ຍິງຈັກຄົນມາ ຖາມລາວ. ແມ່ຍິງຈັກຄົນມານະ? ຂອງວ່າຫົກຄົນແຫຼະ ຄັນຜູ້ຫຼັກຜູ້ໃຫຍ່ຊື້ໃຫ້ກໍໄດ້ແຕ່ຫົກຊຸດແຫຼະ ຂອງເວົ້າບໍ່ເບິດເຮີ້ຍ. ໄດ້ແຕ່ຫົກຄົນນັ້ນແຫຼະ ຄັນວ່າເພິ່ນຊື້ໃຫ້ກໍໄດ້. ສາມ ຜູ້ຊາຍສາມຫັ້ນແຫຼະ ເພິ່ນຊິມາ ຜົວເມຍເພິ່ນຊິພາກັນມາ. ຖືກເນາະ ແມ່ຍິງສາມ. ແມ່ນ. ສາມໃຄນີ້ບໍ່? ຂອງຊຸມເຈົ້າເວົ້າວ່າຫົກຄົນແຫຼະ ກະບາງທີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຄລິບ ເພິ່ນຊື້ ຫຼືວ່າເພິ່ນເຊີໄພກໍຊິໄດ້ແຕ່ຫົກຫັ້ນແຫຼະ. ກໍຊິໄດ້ຫາໃຊ້ເອງ ຄັນມາຫຼາຍຄົນກະເນາະ ຫາຂຸດຈິລໍແຫຼະ ຫາກໜໍ່ໄມ້ໜໍ່ມັນແຫຼະ ມະນາວເອີຍ. ຈຸບຢູ່ດອກ ຢ່າຫົວນະແຫຼະ ເວົ້າເລື່ອງຈິງບໍ່ຫົວນີ້. ບໍ່ໄດ້ດອກ. ແລ້ວຂອງເພິ່ນ ເພິ່ນບອກ ເພິ່ນວ່າຊິໄປຫົກຄົນ ເພິ່ນວ່າ. ແມ່ຍິງສາມ ຊາຍສາມບໍ່ລອດ. ຄັນມາຄອບຄົວດຽວກະ ເຮົາໃຫ້ຜູ້ໃດຜູ້ໜຶ່ງກະແລ້ວໄປ ງ່າຍໆ ບໍ່ ຫຼືວ່າຕ້ອງໃຫ້ເບິດສອງບໍ່? ຄອບຄົວດຽວນະ. ໄປເບິດສອງເນາະ ແມ່ຍິງຜົວເມຍໄດ້ຊະ. ຊາຍບັດໝອນກັບແພ ບັດເມຍບັດສິ້ນກັບແພ ບັດເລື່ອຍລືມໃນເຮົາ. ເຄື່ອງສົມມາສົມມາຍ່າຊິໄປຍາກອີ່ສັງທາງນີ້. ເພິ່ນບໍ່ໄດ້ໃຫ້ຍາກນຳບໍ່ທາງນັ້ນ? ເອົາຫຍັງກໍໄດ້ເພິ່ນວ່າ. ເຄື່ອງສົມມາສົມມາຍ່າ ເຂດທາງນັ້ນມັນບໍ່ໄດ້ຍາກໃດ ກໍມີແຕ່ສິ້ນຜືນແພວາເທົ່ານັ້ນ. ກໍທຳມະດາເນາະ. ກໍຊ່ຳນັ້ນແຫຼະ ບ້ານນີ້ກະ ເຊື່ອເປັນຫຍັງຄືກັນແລ້ວ ເພິ່ນຜູ້ໃຫຍ່ກະ ແຕ່ວ່າບໍ່ແມ່ນວ່າຊິຄົບຄົນປານນັ້ນ ເພິ່ນເຮັດມີແຕ່ຊຸດດຽວແລ້ວກໍແລ້ວ. ໃຫ້ຊ່ຳໃຫ້ແລ້ວກໍແລ້ວເນາະ ມີຊ່ຳໃດກໍໃຫ້ຊ່ຳນັ້ນ ວ່າຊັ້ນຊະ. ໃຫ້ຊ່ຳມີ ໃຫ້ຊ່ຳມີ. ທາງນັ້ນເຂົາເອົາຊຸດດຽວກໍພໍ ທາງນັ້ນ. ລາວກໍບໍ່ໄດ້ຍາກເດ້. ທາງນັ້ນ. ທາງເພິ່ນກໍບໍ່ໄດ້ຍາກ. ດຽວວ່າໃຫ້ຜູ້ດຽວວ່າໝູ່ມານຳກັນໄດ້ຊັ້ນເນາະ. ນີ້ເຮົາເວົ້າພື້ນກັນ ເວົ້າພື້ນວ່າຄັນກາຍຫົກຄົນ ບາງທີຕູ້ຊິດເສກໃຫ້ໄດ້ກໍມີ ຊ່ຳຫົກຄົນນະ. ຜູ້ເພິ່ນມານຳບໍ່ກ່ຽວໃດ. ກ່ຽວນະ ຄືບ້ານເຮົາໄປບ້ານອື່ນ ບໍ່ກ່ຽວໃດ. ເຄື່ອງສົມມາຍ່າມີແຕ່ ບໍ່ໄປແຕ່ຜູ້ ຄັນວ່າແມ່ຂ້ອຍຍັງກໍ ພໍ່ແມ່ຂ້ອຍຍັງກໍມີແຕ່ສົມມາເພິ່ນນັ້ນລະຜູ້ດຽວ. ແມ່ນໆ ຄືຂ້ອຍກໍໄດ້ແຕ່ພີ່ນ້ອງ ໄດ້ແຕ່ພໍ່ແຕ່ແມ່ ແຕ່ລະກະໄດ້ສ່ຳໃດສ່ຳໜຶ່ງໃດ ໄປນຳຫຼາຍຄົນກໍບໍ່ໄດ້ເບິດທຸກຄົນໃດ ໄດ້ແຕ່ຍາດພີ່ນ້ອງຫັ້ນແຫຼະ ພໍ່ແມ່ຫັ້ນແຫຼະ. ໄດ້ ຄືເຄື່ອງຄູນທາກໍບໍ່ໄດ້ບໍ່ຊະ? ໃຜ? ເຂົາຄູນທານະ ຄືວ່າເມຍເຈົ້າມາສົມມາບໍ່ໄດ້ບໍ່ຊະ? ຄູນທາເຂົາ ຄູຊຸ ຄູຊິ ເຂົາປ້າຄຳບໍ່ໄດ້ບໍ່? ໄດ້ ໄດ້ເບິດຢູ່ດອກ ຍາດພີ່ນ້ອງແບບນີ້ນະ. ໄດ້ຢູ່ແບບນີ້ແຫຼະ. ຄັນເພິ່ນມາເບິດຫາກ ລາວມາແຕ່ຫົກຄົນໜຶ່ງ ລາວມາບໍ່ຫຼາຍດອກ ລາວເວົ້າຢູ່ເນາະ ມາແຕ່ຫົກຄົນໜຶ່ງ. ເວົ້າບໍ່ໄດ້ ເທື່ອເທວະດາເພິ່ນເສກໃຫ້ອີກກໍມີເນາະ ເຄື່ອງສົມມາກໍເອົາຢູ່ບໍ່? ເອົາ. ເຄື່ອງສົມມານັ້ນ. ເອົາ. ຄືວ່າ ເວົ້າເລື່ອງເຄື່ອງສົມມາບັດໃຈລອຍ ຫຼືວ່າຄິດຮອດຜົວບໍ່? ຮະ? ຄິດຮອດຢູ່ບໍ່? ເວົ້າດູ. ຄິດຮອດຢູ່. ຄິດຮອດ ຮອດຈົນບໍ່ໄປຮອດນາເດ້. ເບິ່ງແນ່ເມຍເຈົ້ານີ້ ນອນຄົດຢູ່ເຮືອນນີ້ ບໍ່ໄປໄຮ່ໄປນານີ້. ໂອ້ຍ ຄິດຮອດແຮງກະເຮັດວຽກແດ່ ຊ້ຳຂ້ອຍເມືອ ກໍຄືກັນຫັ້ນແຫຼະ ຂ້ອຍກໍຄິດຮອດເຈົ້າແຮງຄືກັນ. ກະໄວ້ຊິຢູ່ຈັກເດືອນ ຊິຢູ່ເຮັດວຽກ? ກໍຢູ່ສ່ຳທາງນີ້ ວາງວຽກ ແລ້ວວຽກ ທາງນີ້ກໍແລ້ວວຽກນີ້ແຫຼະ ແລ້ວກໍຊິຟ້າວເມືອກ່ອນເພິ່ນ. ໂອ້ ຍັງອີກເດືອນໜຶ່ງນະ ວ່າຊັ້ນຊະເນາະ ຊິວາງອີກເດືອນໜຶ່ງ ພໍດີແລ້ວເບິດທຸກສິ່ງທຸກຢ່າງ ມ້ຽນເຂົ້າມ້ຽນນ້ຳ ແລ້ວເບິດທຸກສິ່ງທຸກຢ່າງພຸ້ນແຫຼະ ເພິ່ນມ້ຽນຫຍັງແລ້ວລຽບຮ້ອຍແລ້ວ ຈັ່ງຊິໄດ້ເມືອ ຊິໂທຖາມເພິ່ນເລື້ອຍໆຢູ່ດອກທາງນີ້. ບັດເລື່ອງອັນຕູ້ເຢັນກັບອັນນັ້ນ ເຄື່ອງຊັກຜ້າເດ້ ຕັດສິນໃຈແລ້ວບໍ່? ຂ້ອຍຖາມເພິ່ນແລ້ວເດ້ ເພິ່ນວ່າຂາຍໂລດ ເພິ່ນວ່າບໍ່ຕ້ອງເອົາມາດອກ ເພາະວ່າ ເສຍຄ່າທີ່ມັນແພງ. ແມ່ນ ບໍ່ເອົາມາກໍຢ່າ ຂາຍກໍໄດ້ ບໍ່ເປັນຫຍັງດອກ. ມັນບໍ່ແມ່ນວ່າໃກ້ເດ້. ຢູ່ປະມານ 5-6 ພັນພຸ້ນ. ໂອ້ ຄັນເອົາມານະຕິ? ໂອ້ຍ ແມ່ນ ຄັນເອົາເມືອນະ. 5-6 ພັນພຸ້ນເນາະ. ມີເງິນ 6,000 ໄປຊື້ເອົາໃໝ່ ໄດ້ເຄື່ອງໃໝ່ອີກ. ເອີ ຂາຍຊະ ໄດ້ສ່ຳໃດກໍເອົາ. ເຄື່ອງຊັກຜ້າ ທີ່ວ່າຕູ້ເຢັນນີ້ ບໍ່ມີບໍ່ ອັນ ຂາຍຖິ້ມ 500. ບໍ່ມີບໍ່ ໝູ່ຄູ່ເຮັດງານນຳກັນ ແລ້ວກໍຍົວະຂາຍໃຫ້ເພິ່ນນະ? ບໍ່ແມ່ນຍົວະແຫຼະເນາະ ຕັ້ງເຈົ້າຂາຍໃຫ້ເພິ່ນນະ ໝູ່ເຮັດວຽກເຮັດງານນຳກັນ ບໍ່ມີບໍ່? ມີຢູ່ດອກ ເຂົາຊິເອົາຂອງເຮົາບໍ່ນະ? ຖາມເບິ່ງ ບາງເທື່ອໝູ່ຊື້ ຄັນໝູ່ບໍ່ມີເນາະ. ຖາມເບິ່ງ ຂາຍລາຄາຖືກ. ແຕ່ວ່າກໍບໍ່ຍາກດອກ ຄັນວ່າບໍ່ມີໃຜເອົາ ກໍຊິໂທໃຫ້ລູກຊາຍມາເອົາໄປໃຊ້ຢູ່ບ້ານເມຍມັນພຸ້ນ. ອໍ ຊິຫຼາຍມັນກໍໃຫ້. ເນັດສັນຍານຂາດຈ້ະ. ໃຫ້ມັນເສຍຄ່າລົດເອົາເອງ ຄ່າຂົນສົ່ງເອົາເອງເມືອ. ຂາຍຖິ້ມຢູ່ນີ້ ຄັນວ່າເຄື່ອງຊັກຜ້າຢາກຂາຍຢູ່ 2,500 ຈັກເຂົາຊິເອົາຂອງເຮົາຫຼືບໍ່? ເອີ ເອົາ ເອີ ໂດຍ ເອົາ ໄດ້ຈັ່ງວ່າ ຈັ່ງໃດກໍຮັກສາສຸຂະພາບຫັ້ນແຫຼະ. ນອນຄ່ຳກາງຄືນກະລະມັດລະວັງເດ້ ຢ່ານອນໃກ້ສາຍຟືນສາຍໄຟຫຼາຍເດີ ເວລານອນ. ບໍ່ໃກ້ດອກສາຍໄຟ. ຢູ່ຜູ້ດຽວ ຢ້ານວ່າເທິງນອນແບບຊີ້ ເທິງສາກໂທລະສັບ ແລ້ວນອນໂລດ ຫຼັບໄປໂດຍບໍ່ຮູ້ເມື່ອຫຍັງເດ້. ຢ້ານວ່າເຮົາພາດໄປໃກ້ປັກໄຟ ປາດໂທ້. ເຫັນໃນຂ່າວເນາະ ເຫັນຂ່າວເລື່ອນໄປໂລດ ອັນໄຟຊັອດນະ ນອນຜູ້ດຽວນະ ໄຟຊັອດແຂງ ປັກສຽບໄໝ້ຈົນເບິດ ອັນຕະລາຍ ແຮ່ງຢູ່ຜູ້ດຽວຊ້ຳ. ແມ່ນລະ. ຮັກສາສຸຂະພາບເນາະ ຊຶມຊາມາຫາເມຍເນາະ ມະນາວເນາະ. ແມ່ນ. ມີຫຍັງ ອັນທາງຜົວມີຫຍັງຊິຝາກເຖິງອັນນັ້ນ ແມ່ນ້ຳທິບບໍ່? ຖາມເພິ່ນດູ. ມີຫຍັງຊິຝາກເຖິງແມ່ນ້ຳທິບບໍ່? ມີ. ເວົ້າເລີຍ ເວົ້າເລີຍ. ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ກໍຂໍໃຫ້ເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍ ຮ້ອຍເທົ່າພັນເທົ່າ ຕະຫຼອດປີເດ້ ຕະຫຼອດໄປ ໃຫ້ເພິ່ນອາຍຸໝັ້ນຂວັນຍືນ. ສາ ທຸ ສາທຸ ສາທຸ ສາທຸເດີແມ່ເດີ. ໃຫ້ເພິ່ນອັນຖືກ ໃຫ້ເພິ່ນ ຄຳວ່າເພິ່ນຊື້ລອດເຕີຣີກັນເນາະ ໃຫ້ຖືກລາງວັນທີໜຶ່ງ. ໃຫ້ຖືກລາງວັນທີໜຶ່ງໃຫຍ່ໆໂລດ ຫຼາຍໆໂລດ. ເພິ່ນເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ໄປເຫິງໆ ພີ່ນ້ອງເອີຍ. ຍັງມີອີກໄດ໋ນີ້ ຍັງຊິມີແນວມາເຊີໄພຣສ໌ອີກໄດ໋ນີ້ ຈັກວ່າມື້ອື່ນໄປຈັກຮອດ ແຕ່ຊິບໍ່ບອກ ຫາກຈັກແມ່ນຫຼືບໍ່ໄດ້ແຫຼະ ຂ້ອຍກໍເວົ້າໄປຊື່ ເຊື່ອຂ້ອຍໄດ້ຢູ່ບໍ່ຂ້ອຍ? ນີ້ກໍມານັ່ງຖ້າຫົວແຕ່ກັນທາງຫຼັງນີ້ ແມ່ເພິ່ນນີ້ກໍໄດ້ ມັນຍາມຜິດກັນກໍຍຸມກັນ ຟັງຢູ່ເພິ່ນເລົ່າວ່າ ມັນຜິດກັນກໍບໍ່ຈັກແມ່ຍຸມລູກ ບໍ່ຈັກລູກຍຸມແມ່ ຜູ້ລູກກໍແລ່ນປົບເນາະ. ເອົາ ດຽວຂ້ອຍຊິກັບກ່ອນເດີ ບັດນີ້ເດີ ລົມກັບເມຍເຈົ້າສາ. ໂດຍ ໂດຍ ໂດຍ. ເອົາ ມະນາວ ວັນອາທິດນີ້ກໍຕູ້ຄຳກໍມາເດັ່ນນຳເດ້. ໂອ້ ຕູ້ຄຳຊິໄປຫາບໍ່? ແມ່ນ. ໂອ້ ຕູ້ຄຳຊິໄປຫາ ໂອ້ ສົ່ງມືປືນໄປອີກແລ້ວຄົນໜຶ່ງເນາະ ໄປເບິ່ງວ່າມີຜູ້ແສດຜູ້ສາວນ້ອຍບໍ່ເນາະ. ທຳມະດາເດ້ ນ້ອງມະນາວນີ້ມີແຕ່ສາຍລາຍງານອັນນີ້ເນາະ. ອ້າວ ມີຫຍັງຊິເວົ້າບໍ່? ເທົ່ານີ້ໄດ້ຊິຈົບຄລິບແລ້ວເດີ. ໂດຍ ໂດຍ ຕອນນີ້ລະ ບໍ່ມີຫຍັງຊິເວົ້າເນາະ ຢູ່ດີມີແຮງເດີ. ຮັກສາສຸຂະພາບ. ເອົາ ບາຍບາຍ. ວາງ ໃຫ້ຜົວວາງບໍ່? ລາວວ່າໄດ້ວາງ. ຕົວວາງກໍບໍ່ໄດ້ຍອມວາງກ່ອນອີກເດ້. ຕ້ອງໃຫ້ຜົວໄດ້ເປັນຄົນວາງ. ເອົາ ມີຫຍັງຊິເວົ້າກັບຜູ້ຫຼັກຜູ້ໃຫຍ່ FC ພໍ່ແມ່ຫຼາຍໆທ່ານ ມະນາວ ແລງມື້ນີ້ ເອົາ. ຂໍໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ເຈັບໄດ້ໄຂ້ມີລ່ຳລວຍກວ່າເກົ່າ ສາທຸ. ເທົ່ານີ້ບໍ່? ບໍ່ມີຫຍັງຫຼາຍແລ້ວ. ຂໍອະນຸຍາດເອົາຜົວເນາະ. ຂໍອະນຸຍາດເອົາຜົວ. ເອົາ ພີ່ນ້ອງເອີຍເນາະ ຊິປິດຄລິບແຫຼະ. ມີແຕ່ຫົວມາຫານ້ອງມະນາວນີ້ ຊິລະເມີຫົວເລີຍເນາະ ເວລານອນນີ້. ເຫັນໜ້າແມ່ເພິ່ນກໍຢາກຫົວ ເຫັນໜ້າເພິ່ນກໍຢາກຫົວ. ເວົ້າແນວ ເວົ້າແນວຕະຫຼົກພັດນັ່ງລັກຫົວໄດ້ ເພິ່ນຈັ່ງບໍ່ອອກກ້ອງ ເຫັນບໍ່ພີ່ນ້ອງ? ເພິ່ນກໍຖ້ານັ່ງລັກຫົວກັນຢູ່ນີ້. ເອົາ ພີ່ນ້ອງເອີຍເນາະ ຫາຫອຍກັນແລ້ວ. ແມ່ນຫຍັງ ຊິເອົາຫຍັງໃຫ້ລະ? ໃສ ຢູ່ໃສຫອຍນະ? ເບິ່ງຫາ ເບິ່ງຫາ. ຫອຍງຸມແມ່ນນີ້ແຫຼະ ເປັນພຽງຄໍຂອງໃຫຍ່ນີ້ແຫຼະເວີຍ. ງຸມເອົາຢູ່ຫ້ວຍບໍ່? ຫ້ວຍ ມັນມີກໍຂາມນ້ອຍເຕ້ຍໄດ໋. ປາ ມາແກງໃສ່ໜໍ່ໄມ້. ໂອ້ ພະນັກງານຂ້ອຍກໍມັກໂລດແຫຼະແບບນີ້ ຂອບອົກຂອບໃຈຫຼາຍໆ. ໂອ້ ຫອຍພີ່ນ້ອງເອີຍ ລະວັງເດີ ຊານກໍມາ ອອກມາກາງຄ່ຳກາງຄືນ ຄຸບລົງນີ້ ຈົ່ງໄວ້ກິນນຳແດ່ ເຈົ້າກໍໄດ້. ຈົ່ງຢູ່ ຈົ່ງຕົ້ມອັນນີ້ ຮະ ມືໃໝ່ບໍ່? ພໍແລ້ວ ພໍແລ້ວ ສ່ຳນີ້ພໍແລ້ວ ແບ່ງກັນ. ເນົ່າກໍເອົາ. ພໍແລ້ວຮະ ພໍແລ້ວ. ແມ່ຕົ້ມບໍ່? ພໍແລ້ວ ເອົາໄວ້ກິນຊັ້ນ ຫຼາຍເຕີບແລ້ວ. ພໍ ພໍ. ຕົ້ມບາດໜຶ່ງ. ແມ່ນຫຍັງ ອັນນີ້ບໍ່ແນວກິນ? ຈິໂດ. ໂອ້ ຈິໂປມ ຈິໂປມເພິ່ນເດ້ພີ່ນ້ອງເອີຍ. ກ່ຽວເຂົ້າ ກ່ຽວເຂົ້າໄປຈາກພຸ້ນ ພຸ້ນຈິໂລວ່ະ. ຈິໂປມ ຕຳແຈ່ວ ໝາກຫຸ່ງສຸກ ໂຕ ຢ່າຖອຍໄປຫຼາຍ ຈະໄດ້ຮັບບໍ່ທັນໄດ້ຫຶ້ມລົງອັນໃດ. ໂຕ ໂອ້ ພີ່ນ້ອງເອີຍ ໂຍມ ໂຍມ ຂາໜຶ່ງມັນເອົາໃນຄາເດັກກະປູ ກັບຄາເດັກກະປູໄປຖອດ ເນາະ. ໂອ້ຍ ເອົາ ເອົາ ໂອ້ ນີ້ມັນກະປູ ກະປູເພິ່ນ ເມືອບໍ່ ເອົາແມ່ຕົວຊິ ບໍ່ ບໍ່ ເອົາແມ່ ໄວ້ກິນໂລດ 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 ໄວ້ກິນໂລດ. ໄດ້ຫອຍມື້ນີ້ ໄດ້ຫອຍເມືອເດ້ພີ່ນ້ອງເອີຍ. ມາຫົວນ້ອງມະນາວແລ້ວກໍເມືອແລ້ວບາດນີ້ເນາະ. ເອົາ ພີ່ນ້ອງເອີຍ ກະຊິປະມານນີ້ເດີພີ່ນ້ອງເດີ. ຂໍໃຫ້ທຸກຄົນທຸກທ່ານເດີພີ່ນ້ອງ ຢູ່ດີມີແຮງ ສຸຂະພາບແຂງແຮງ ຢູ່ດີມີແຮງ ລ່ຳລວຍ ສາທຸ. ແຕ່ດຽວກັນເນາະກໍໄດ້ ຫຍອກເດີພີ່ນ້ອງເດີ. ປະມານນີ້ແຫຼະພີ່ນ້ອງເອີຍເນາະ. ບາຍບາຍ ບາຍບາຍ ພີ່ນ້ອງເອີຍ.